ທ່ານ ສອນໄຊ ສີພັນດອນ ເຄື່ອນໄຫວຢ້ຽມຢາມ ແລະ ໂອ້ລົມຢູ່ຕາແສງກະດານເມືອງໂຂງ. ໃນຕອນບ່າຍວັນທີ 25 ກໍລະກົດ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມກັບຄະນະພັກ, ອົງການປົກຄອງເມືອງໂຂງ, ຄະນະກຳມະການປົກຄອງຕາແສງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພໍ່ແມ່ປະຊາຊົນ ຢູ່ຕາແສງກະດານເມືອງໂຂງ ແຂວງຈຳປາສັກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຮັບຟັງບົດລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການເຄື່ອນໄຫວວຽກງານບໍລິການຂອງຕາແສງກະດານ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ເປັນຕົ້ນແມ່ນ ການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ການຜະລິດກະສິກຳ, ການເກັບລາຍຮັບ, ການຂະຫຍາຍພື້ນຖານໂຄງລ່າງ, ໄຟຟ້າ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ທິດຊີ້ນຳບາງວຽກງານຈຸດສຸມ ເພື່ອສືບຕໍ່ພັດທະນາຕາແສງກະດານໃຫ້ມີຄວາມເຂັ້ມແຂງ ເປັນຕົ້ນ ດ້ານການເມືອງ ແລະ ຄວາມສະຫງົບ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ສ້າງຄວາມສາມັກຄີທົ່ວປວງຊົນ, ເພີ່ມສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ, ຮັກສາຄວາມສະຫງົບຕາມບໍລິເວນຊາຍແດນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ສະກັດກັ້ນປາກົດການຫຍໍ້ທໍ້, ການລັກລອບຕັດໄມ້ທຳລາຍປ່າ ແລະ ການຂຸດຄົ້ນແຮ່ທາດທີ່ຜິດກົດໝາຍ. ດ້ານເສດຖະກິດ ແລະ ການພັດທະນາ, ສົ່ງເສີມການຜະລິດກະສິກຳລ້ຽງສັດເພື່ອເປັນສິນຄ້າຕາມທິດ ແລະ ເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄອບຄົວກຸ່ມຕົວແບບ, ສືບຕໍ່ແກ້ໄຂຄວາມທຸກຍາກ, ປັບປຸງກອງທຶນພັດທະນາບ້ານ, ຈັດສັນເຂດທີ່ຢູ່ອາໄສ ແລະ ເຂດຜະລິດ, ຍົກລະດັບການບໍລິການທ່ອງທ່ຽວໂດຍຕິດພັນກັບການຜະລິດຕະພັນໂອດອບ. ດ້ານວັດທະນະທຳສັງຄົມ, ການບໍລິຫານແກ້ໄຂບັນຫາເດັກປະລະການຮຽນ, ຈັດສັນຄູສອນໃຫ້ພຽງພໍ, ຍົກລະດັບການບໍລິການຢູ່ສຸກສາລາ, ໂຮງໝໍ, ປະຕິບັດ 11 ຕົວຊີ້ວັດ ແລະ ການສັກຢາວັກຊີນ. ພ້ອມດຽວກັນນັ້ນ, ໃຫ້ຕິດຕາມການຜັນແປຂອງນ້ຳຂອງ ເພື່ອກະກຽມຄວາມພ້ອມຊ່ວຍເຫຼືອປະຊາຊົນຫາກເກີດໄພພິບັດ. ປັບປຸງລະບົບໂທລະໂຄ່ງປະຈຳຕາແສງ ແລະ ບ້ານ ເພື່ອແຈ້ງຂ່າວສານຢ່າງທົ່ວເຖິງ. ປັບປຸງກົນໄກບໍລິຫານລັດຜ່ານລະບົບປະຕູດຽວ One Stop Service ແລະ ຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ບຸກຄະລາກອນຂັ້ນຕາແສງ ແລະ ບ້ານ. ຕອນທ້າຍ, ທ່ານນາຍົກລັດຖະມົນຕີໄດ້ສະແດງຄວາມເຊື່ອໝັ້ນວ່າ ຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວເມືອງໂຂງ ກໍຄືຕາແສງກະດານ ຈະສາມາດຂ້າມຜ່ານຄວາມຫຍຸ້ງຍາກຕ່າງໆ, ສ້າງຕາແສງກະດານໃຫ້ກາຍເປັນທ້ອງຖິ່ນທີ່ໝັ້ນຄົງ, ຮັ່ງມີ, ປະຊາຊົນມີຄວາມຢູ່ດີກິນດີຢ່າງແທ້ຈິງ.